ມາຮອບນີ້ນີ້ດຳນາເປັນຢູ່ບໍ່ນີ້? ບໍ່. ບໍ່ທັນຮູ້ຊ້ຳ. ບໍ່ລອງອີກບໍ່? ຢາກລອງຢູ່. ຢາກລອງດຳນາບໍ່? ແລ້ວອັນແມ່ຍ່ານີ້ບໍ່ທັນດຳບໍ່? ຍັງ. ບັດແມ່ຍ່າດຳນີ້ຊິເມືອລອງບໍ່? ຄືເຫັນດຳແລ້ວຊະ. ລາວດຳແລ້ວບໍ່? ເຫັນໃນຄລິບນະ. ບໍ່ຈ້ອຍຕ້ອງກ້ອງຂ້ອຍບໍ່? ຄືວ່າຢ້ານມັນຍ້ອນແສງ. ຮ້າຍເດ້ໝູ່ພໍ່ລູກແຝດເນາະ. ບໍ່ແມ່ນ ກ້ອງຂ້ອຍມັນເປັນຫຍັງມັນມືດແຮງ. ມືສູນກ້ອງເພິ່ນຮ້າຍ ເພິ່ນຮ້າຍແລ້ວບໍ່ວ່າຈ້ອຍ? ມືດແຮງອີ່ຫຼີນະ ມັນຍ້ອນແສງ. ກະຖ່າຍມາທາງນັ້ນນະໄດ້ຢູ່. ແບັດນານເບິດຊື່ໆ. ສະບາຍນີ້ ຖາມໄດ້ໄໝຊະ? ສະບາຍ ລະຫວ່າງສອງຄົນນັ່ງຄູ່ກັນ ໃຜຫຼໍ່ກວ່າກັນນີ້? ເອົາ ຖາມໄປທຸກທີ່. ບໍ່ຈ້ອຍ ໂອ້ ບໍ່ຈ້ອຍ. ຍັງຖາມຊ່ຳນີ້ບໍ່ຈ້ອຍ. ໂອ້ ບໍ່ຈ້ອຍນະນະ. ໂຍ ບໍ່ຈ້ອຍຖາມດຽວນີ້. ຖ້າລາວຕອບມັນກໍເສຍບັນຍາກາດແລ້ວເນາະ. ແມ່ນ. ຕອບວ່າພໍ່ແພດຫຼໍ່ກວ່າ ຂ້ອຍກໍເສຍໃຈ. ຕອບວ່າເຈົ້າຫຼໍ່ກວ່າ ຂ້ອຍກໍໝາດໄປ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເອົາ ພີ່ນ້ອງ ໂດຍເປີດພາບຂຶ້ນ ຕອນນີ້ກໍຢູ່ເຮືອນສາວໃບ ແດດຮ້ອນຂະໜາດ. ໂອ້ໂທ້ ຮ້ອນ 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 ພີ່ນ້ອງເອີຍ. ຫ້ອງນ້ຳຫ້ອງໃນເພິ່ນກໍ ໂອ້ ນີ້ໃຫ້ເທີດກໍ່ອ່າງໄວ້ນີ້ ໄວ້ໃສ່ນ້ຳວ່າຊັ້ນ. ໂອ້ ເປັນ ອັນນີ້ຊິເປັນສ້ວມເພິ່ນ ພີ່ນ້ອງເອີຍ. ຫ້ອງນ້ຳເພິ່ນກໍໃຊ້ງານ ກໍໄດ້ໃຊ້ງານ. ໂອ້ ແປນເດ້ພີ່ນ້ອງເອີຍ ມີກົກໝາກເຜັດ ໝາກເຂືອ ໝາກຖົ່ວ ໝາກອຶ ຜັກອາຕູ. ໂອ້ ລາວດຸຢູ່ ອັນນີ້ເສຍຫຍ້າເດີ່ນແປນ ປ່າໝາກຖົ່ວເບິ່ງແດ່ພີ່ນ້ອງເອີຍ. ຊີມໝາກຖົ່ວລາວກ່ອນ ຄືບໍ່ໃຫຍ່ຫວາ. ນີ້ເດ້ ປິດເອົາໄປຫຍ້ຳ ມັນແມງແຄງໃສ່ ນ້ຳມັນຍັງຄົບເດີພີ່ນ້ອງເດີ. ໝາກເຂືອຂົນ ຕຳໃສ່ບັກຫຸ່ງ ດຶງບາດດຽວ ນ້ຳອອກຫຼາຍ. ຖ້າຊັກມາມີໜ່ວຍນີ້ລະຫຼາຍແຮງນ້ຳ. ແກ່ພື້ນແກ່ລັວແບບນີ້ແຫຼະ. ນີ້ທາງສາວໃບເລີຍ ທາງພໍ່ລູກແຝດກຳລັງຄຸຍຢູ່. ປະພີ່ນ້ອງເອີຍ ໄປຄຸຍກັບສາວໃບເລີຍ. ມາກະ ໂອ້ ໂອ້ ພີ່ນ້ອງ ທາງເຂົ້າກໍໄດ້ ຂ້ອຍງຶດ ຫອມແຮງ ພໍແຕ່ລົມລົດຈັກ ນີ້ ພໍແຕ່ລົມລົດຈັກ ທາງເຂົ້າ ພໍແຕ່ລົມລົດຈັກ. ແຕ່ວ່າລາວເອົາລົດໄຖເຂົ້າໄປໄດ້ຈັ່ງໃດພີ່ນ້ອງ. ໂທ້ ງຶດແຮງຂໍ້ນີ້ ແກ່ໄມ້ບັກໃຫຍ່ພ້ອມ ໄມ້ກາກາເລົານີ້ ນີ້ ໂອ້ ໂອ້ ນີ້ວາງແຕ່ງຢູ່ຄົວກິນເພິ່ນ. ເຮົາເທແລ້ວໄດ໋ພື້ນນີ້ນະພີ່ນ້ອງ ບໍ່ແມ່ນໄດ໋ ບໍ່ທັນເທ ເທເບິດແລ້ວ. ອັນນີ້ເປັນນ້ຳມິ້ມນ້ຳເຜິ້ງ. ນີ້ຢູ່ເຮືອນຢູ່ຊານເພິ່ນ. ໂອ້ ຈັກຕັດຫຍ້າ ທີ່ນອນລາວ ແຕ່ບ່າວແສນຊື້ເຂົ້າມາຄາວນັ້ນຍັງໃໝ່ດີ ເນາະພີ່ນ້ອງເອີຍ. ມື້ລະແສນ ແຕ່ໂອ້ ຊິຫາໃສໄດ້ ຖ້າໄດ້ໄປຊຸມື້. ສຳບາຍດີພໍ່ລູກແຝດ. ສະບາຍດີບ່າວບອດ. ສຳບາຍດີ ສະບາຍ. ໂອ້ ໄດ້ໄມ້ງາມແທ້. ໂດຍ ພໍ່ລູກແຝດນີ້ ຂ້ອຍກໍຢາກໃສ່ລອງເບິ່ງຄືກັນກັບເຈົ້ານະ ແຕ່ວ່າແບັດມັນຊິບໍ່ທົນ ມັນຕ້ອງໄດ້ສາກນະ ຄລິບສອງຄລິບມັນກະໝົດຫັ້ນນະ. ກໍເລີຍນະ ບ່າວບອດ ມືດບໍ່? ເພາະວ່າຂ້ອຍດຶງແສງຂຶ້ນ ເຈົ້າ ບໍ່ໄດ້ມືດ ດຽວນີ້ນະ ແຈ້ງຄວາກຢູ່. ແມ່ນບໍ່? ເພາະມັນຍ້ອນແສງເດ້ພີ່ນ້ອງ. ຕ້ອງລັອກແສງໄວ້ ແສງມັນຍ້ອນລັອກໄວ້. ນີ້ໃສ່ໄມສາວໃບກ່ອນ ນີ້ ອ່ະ ຄຸຍກັນເລີຍພໍ່ລູກແຝດ ມີຫຍັງກໍໄດ້. ຄຸຍກັນເລື່ອງໃດເລົ່າ? ຕັ້ງກ້ອງໄວ້ແລ້ວໄປນັ່ງ ມານັ່ງພີ້ ຊິຖາມນຳນີ້ ບ່າວບອດ ມີແນວຊິຖາມເຈົ້າ. ໃຜ? ເຈົ້ານະ ມານັ່ງທາງນີ້. ໃຜຖາມຂ້ອຍ? ຂ້ອຍນີ້ເລົ່າ. ຖາມ ຖາມເຖາະ. ຄືເຮົາມາມື້ນີ້ກໍບໍ່ມີຫຍັງຫຼາຍເນາະ ບ່າວບອດ. ມາຢ້ຽມ ມາຢ້ຽມມາຢາມ ມາອັບເດດພີ່ນ້ອງເອີຍເນາະ. ແມ່ນ. ມາອັບເດດ. ມາຫຼິ້ນມາຫົວ ຄົນລະມຸມດີກວ່າ ມັນຈັ່ງບໍ່ອັນ ເພາະວ່າເຮົາມາ ເນາະ ບໍ່ແພະ ແມ່ນ ນີ້ ໂອ້ ບໍ່ໝັ້ນໃຈເດ້ ບໍ່ຕັ້ງກ້ອງໃໝ່ ແຈ້ງຢູ່ບໍ່ລະ? ແຈ້ງ ມັນຢາກມືດນະ ລັອກໄປກ່ອນ ຍ້ອນແສງ ຖ້າຖ່າຍອັນນັ້ນມານະໄດ້ ພີ່ນ້ອງເນາະ ແຕ່ວ່າຖ່າຍຕອນນີ້ມັນ ຂ້ອຍທີມໝາກຖົ່ວເຈົ້າ ເປັນຫຍັງຄືໝາກນ້ອຍແທ້? ເພາະວ່າບໍ່ໄດ້ສີດຢາເນາະ ມັນເລີຍບໍ່ງາມບໍ່? ແຊບບໍ່ບາດນີ້? ແຊບ ແຊບ ໃຜແຊບກັບລາບງົວ? ຢາກລາບງົວບໍ່ເມື່ອກີ້ນີ້ນະ? ແບບຂົມໆ ຄືກິນຕະກີ້ນີ້ບໍ່? ເພິ່ນຢາກລາບງົວບໍ່ບອດເດ້? ສະບາຍກໍຢາກຄືວ່າແພດເດ້ ຢາກຄືກັນ ຫົວບໍ່ແບບ ເອົາວ່າຕ້ອງຫາງົບມາຊື້ລາບງົວສູ່ສະບາຍກິນເດີ ແບບກິນກັນຊຸມແຊວຢູ່ໃນເຮືອນເນາະ ສະບາຍເນາະ. ຕະກີ້ມີ ແບບກິນຄືຕະກີ້ນີ້ມ່ວນ ເອື້ອຍເຍົາ ໂອ້ ເອື້ອຍເຍົາ ຫຼືມັນ ຫຼືເຍົາ ພາສາລາວເຮົາຊິເຍົາເນາະ. ເພິ່ນຢູ່ຝັ່ງໄທບໍ່? ເພິ່ນຢູ່ຕ່າງປະເທດພຸ້ນລະ ເພິ່ນຊື້ລາບງົວນະ. ເອື້ອຍເຍົາ ເຍົານີ້ເປັນຕົວຍໍ ຄັນເຍົາລະເປັນຕົວຍໍເນາະ. ແມ່ນ ລາວເຮົານີ້ບໍ່ມີຕົວຍໍນະ ຂຽນເຍົານີ້ບໍ່ໄດ້ເປັນເດ້ປະເທດນັ້ນ ເອົາຍໍເຍົາເອກເຍົາ ມັນບໍ່ມີ. ຂ້ອຍເຫັນຄຸ້ນໆຢູ່ນະ ຊື່ນີ້ເຫັນເພິ່ນຄອມເມັນຢູ່ເນາະ. ແມ່ນ ເຫັນເພິ່ນຄອມເມັນດຸຢູ່ໄດ໋ພີ່ນ້ອງເອີຍ. ເພິ່ນມັກເບິ່ງສາວໃບ ເວົ້າງ່າຍໆຊະ. ແມ່ນ ລໍລຸ້ນນຳກັນຕໍ່ໄປ. ອອກມານີ້ຍັງບໍ່ໄດ້ກິນອາຫານເລີຍບໍ່ນີ້? ຍັງບໍ່ໄດ້ກິນລາບງົວເລີຍ. ອັນນັ້ນບໍ່ອາຫານນະ? ລາບງົວແລ້ວ ອາຫານແຊບໆເນາະ. ສຳລັບລາວເຮົາເດ້. ແມ່ນ ຫຼືວ່າເຈົ້າເດ້ຊະ ແກງໜໍ່ໄມ້ບໍ່? ເອີ ມັນກໍນານໆທີກໍກິນກໍຄັກຢູ່. ອາຫານສຸດຍອດຫັ້ນນະ ໜໍ່ໄມ້ເດ້. ສະບາຍດີບໍ່ຈອຍ Channel? ສະບາຍດີ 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 ສະບາຍດີໝົດສຸຜູ້ສຸຄົນ. ສຸໝ່ອງ ບໍ່ຈອຍບໍ່ ທີ່ເຂົ້າມາຕິດຕາມຮັບຊົມເນາະ ບໍ່ຈອຍ. ບໍ່ວ່າຢູ່ໃກ້ຫຼືຢູ່ໄກ. ໃຫ້ບໍ່ຈອຍສຳພາດສາວໃບເລີຍ ເປັນຈັ່ງໃດ? ມາແລ້ວ ພວກເຈົ້ານັ່ງກໍຄຸຍແລ້ວແລ້ວເນາະ ສາວໃບ. ຈອຍປົບແລ້ວ ເຮືອນຢູ່ຊາ ສາວໃບນີ້ ມາຮອບນີ້ນີ້ດຳນາເປັນຢູ່ບໍ່ນີ້? ບໍ່ ບໍ່ທັນຮູ້ຊ້ຳ ບໍ່ລອງອີກບໍ່? ຢາກລອງຢູ່. ຢາກລອງດຳນາບໍ່? ເອີ ແລ້ວອັນແມ່ຍ່ານີ້ບໍ່ທັນດຳບໍ່? ຍັງ. ບັດແມ່ຍ່າດຳນີ້ຊິເມືອລອງບໍ່? ຄືເຫັນດຳແລ້ວຊະ. ລາວດຳແລ້ວບໍ່? ເອີ ເຫັນໃນຄລິບນະ. ບໍ່ຈອຍຕ້ອງກ້ອງຂ້ອຍບໍ່? ຊື່ມັນກໍດີ ຢູ່ຢ້ານມັນຍ້ອນແສງ. ຮ້າຍເດ້ໝູ່ພໍ່ລູກແຝດເນາະ. ບໍ່ແມ່ນ ກ້ອງຂ້ອຍມັນເປັນຫຍັງມັນມືດແຮງ. ມືຊູນກ້ອງເພິ່ນ ເພິ່ນຮ້າຍແລ້ວບໍ່ ວ່າຈອຍ? ມືດແຮງອີ່ຫຼີນະ ມັນຍ້ອນແສງ. ຖ້າຖ່າຍມາທາງນັ້ນນະໄດ້ຢູ່. ພໍ່ແພດໃຊ້ໄມ ມີໄມເຊີຍພໍ່ແພດ. ແມ່ນ ໄມທາງອ້າຍຮັກຢູ່ທາງຝັ່ງໄທຫັ້ນ ຫັ້ນເດ້. ເພິ່ນ ບໍ່ຈອຍກໍຄືມີຄືກັນ ເອົາມາໃຊ້ນຳ. ມີຄືກັນ ບໍ່ຈອຍກໍໄດ້. ໃຊ້ແລ້ວ ຂ້ອຍຄືບໍ່ໄດ້ສຽບຊັ້ນ. ເອີ ເຈົ້າບໍ່ໄດ້ເອົາມາສຽບເນາະ ແຕ່ວ່າ ເຈົ້າບໍ່ເຫັນສຽບຢູ່ ແບັດມັນບໍ່ຢາກອັນນັ້ນ ຖ່າຍໄດ້ຢູ່ສອງ ຄືແບັດຂ້ອຍນີ້ເວົ້າຕົງໆ ແຕ່ຂ້າຊື້ມານີ້ຫາກະສາກເທື່ອດຽວ. ເອີ ບໍ່ໝົດຈັກເທື່ອ. ບໍ່ໝົດ. ຂອງເຈົ້າອັນນັ້ນບໍ່ DJI ເນາະ. ຂອງແທ້ ຫາກະສາກເທື່ອດຽວ ແຕ່ຂ້າເອົາມານີ້. ຂ້ອຍສະລາໂມນີ ສາກນະ ບໍ່ແມ່ນມັນເບິດນະ ຄິດວ່າມັນຊິເບິດຊື່ໆໄດ໋ ຈັ່ງສາກນະ. ເອີ ມັນໝົດຫັ້ນແຫຼະ ໄຟມັນເຕືອນເດ້ ມັນເປັນຂີດເປັນຂີດໃນກ່ອງມັນເນາະ ເຮົາຕ້ອງໄດ້ ຍອມຮັບວ່າແທ້ແຮງ. ແທ້ແຮງ ຄລິບສອງ ງາມກໍງາມ ເຮົາກໍຕ້ອງເອົາກັບ ແລ້ວກໍໄດ້ ສາວໃບບໍ່ງາມ? ງາມຢູ່ ສາວໃບກໍແຕ່ເກົ່າເນາະ ດຽວນີ້ລາວຕຸ້ຍຢູ່ກໍຊ່ຳລາວຫັ້ນແຫຼ້ວ. ໄມຂ້ອຍກໍງາມຄືກັນຫັ້ນແຫຼ້ວ. ງາມຄືກັນ ເສຍທີແບັດມັນໝົດໄວຊື່ໆ. ຂ້ອຍເວົ້າ ຂ້ອຍບໍ່ທັນຕິຂອງໃຜຂີ້ຮ້າຍນະ. ຂ້ອຍເວົ້າເພິ່ນແບັດນານເບິດຊື່ໆ. ສາວໃບນີ້ ຖາມໄດ້ໄໝຊະ? ສາວໃບ ລະຫວ່າງສອງຄົນນັ່ງຄູ່ກັນ ໃຜຫຼໍ່ກວ່າກັນນີ້? ເອົາ ຖາມໄປທຸກທີ່ ບໍ່ຈອຍ ໂອ້ ບໍ່ຈອຍ ຍັງຖາມຊ່ຳນີ້ບໍ່ຈອຍ ໂອ້ ບໍ່ຈອຍນະນະ ໂຍ ບໍ່ຈອຍຖາມດຽວນີ້ ດຽວ ຖ້າລາວຕອບມັນກໍເສຍບັນຍາກາດແລ້ວເນາະ. ແມ່ນ ຕອບວ່າພໍ່ແພດຫຼໍ່ກວ່າ ຂ້ອຍກໍເສຍໃຈ. ຕອບວ່າເຈົ້າຫຼໍ່ກວ່າ ຂ້ອຍກໍໝາດໄປ. ບໍ່ຈອຍ ໃຫ້ສາວໃບຕັດສິນໃຈນະ. ວ່າສາວໃບບໍ່ຈັກແນວເຮັດ. ໂອ້ ແລ້ວລາວກໍໄດ້ ລາວສະບາຍເນາະ. ດຽວມານັ່ງນີ້ຄືເກົ່າ ຂ້ອຍບອກວ່າ ບໍ່ຈ່ອຍ ມີບ່ອນນັ່ງເດ້. ອໍ ນັ່ງຕຽງນີ້ແລ້ວ. ໂທຫາບ່າວນີ້ລູກ ບ່າວຈ່ອຍ. ເກືອແປ້ງນົວ. ເອົາມາແຕ່ໃສ? ມີອັນນັ້ນ ເອົາມາ ອັນ ໂອ້ ເກືອຢູ່ໃນເຮືອນແຫຼະ. ນີ້ໄປນັ່ງໃນໜ້າອັນໃດ ວາງມີສັນຍານ. ເອົາໄວ້ນີ້ບໍ່? ເຮືອນຄົວເດ້ຊະ ແຕ່ເກົ່າຄືໄວ້ຢູ່ຫັ້ນ. ອ້າວ ສະບາຍ ຫາຍນ້ຳຕາລົງຄໍ. ປາດໂທ້ ເຮັດໂຫດແທ້. ພໍ່ແພດກໍຊິຫາຍແລ້ວບັດນີ້. ໜໍ່ໄມ້ສົ້ມໃສ່ຕົ້ມກົບ ໜໍ່ໄມ້ສົ້ມນ້ອຍ ແຈ່ວ ໃສ່ກົບນ້ອຍ ແຊບເດ້ນີ້. ເບິດຄັກບໍ່ນ້ຳມັນນີ້ ໃນລົດນີ້ ຫຼືຍັງຕິດໄດ້ຢູ່? ກະຍັງຫັ້ນແຫຼະ ບໍ່ເບິດເດ້. ແມ່ນ ໄປເບິ່ງມັນອັນນັ້ນຊື່ໆເນາະ. ຂ້ອຍຕິດລົດໄຖກໍ. ຢ່າຫາເຮັດ ຢ່າຫາເຮັດ. ຄົນໂຫດເນາະ. ມັນຊິເຫຼັກໄຫຼໃນກ້ອງໄດ໋ ຊິໄປຕິດລົດຖອກລົດໄຖ ຈັບໄປຊຸມສີ່ຊຸມຫ້າບໍ່ໄດ້ເນາະ ສະບາຍ. ລະຫວ່າງລົດ ເປັນໃດ ທາງຮ້ານໄອ້ເທີດ ບໍ່ໄດ້ຕິຫຍັງບໍ່? ໃຊ້ງານດີບໍ່? ດີເນາະ ຄັກຫັ້ນແຫຼ້ວ ລົດໄຖໃໝ່ພີ່ນ້ອງເອີຍ ສຸດຍອດ. ແຕ່ເຮົາຖະໜອມເອົາ ພຽນ ໝັ່ນພຽນເອົາ ໃຊ້ກໍໄດ້ ຮູ້ຈັກແປງ ຮູ້ຈັກຮັກສາ. ມັນບອກວ່າເຮັດໄປຕົວທີບເນາະ. ເຮັດຕົວທີບບໍ່ໄດ້. ນີ້ແຫຼະ ຄົນເຮັດໄປຕົວທີບພີ່ນ້ອງ. ຄາດໄຖໄດ້ຈາກປາຍມັນເຮັດງາບໍ່? ຢ່າ ຢ່າ ຢ່າ. ເອົາໄວ້ຫ້ອຍເນາະ ບ່າວຈ່ອຍ. ບໍ່ສະບາຍ. ຄາດໄຖປາຍມັນຢູ່ບ້ານນັ້ນພຸ້ນ ເຮັດຫຍ້າພຸ້ນ. ສະບາຍ ມີແຕ່ອື້ຄູ່ມື້ນີ້ ບໍ່ຍອມໂດຍແລ້ວຄູ່ມື້ນີ້ເນາະ. ໂດຍ ເປັນບໍ່? ໂດຍ ໂດຍ. ເບິ່ງຈັ່ງສຸພາບເດ້. ຜູ້ໃຫຍ່ເພິ່ນເບິ່ງຫຼາຍໄດ໋ເນາະ. ມີແຕ່ຜູ້ຫຼັກຜູ້ໃຫຍ່ເພິ່ນໄດ້ເບິ່ງ ເຮົາຕ້ອງເວົ້າແບບສຸພາບ ພາບແບບນີ້ນະ. ເພາະວ່າເຫັນທົ່ວໂລກເດ້ນີ້ເນາະ. ແມ່ນ. ໃຜຢາກເບິ່ງມັນເຫັນທົ່ວໂລກ. ແລ້ວກະມີຄົນຮັກແພງເຈົ້າຫັ້ນລະ ເພິ່ນກະລໍຕິດຕາມເຈົ້າຕະຫຼອດ. ໃຜແພງເຈົ້າທີ່ສຸດ ສາວໃບ ເຈົ້າຮູ້ບໍ່? ຜູ້ໃຫຍ່. ບໍ່ຮູ້. ບໍ່ຮູ້ຮອດຊື່ເພິ່ນ. ບໍ່ຮູ້ຊື່ເພິ່ນຊ້ຳ. ໃຜຊື້ລົດໄຖນີ້? ແມ່ລິນ. ແນ່ ຍັງຈື່ຊະ. ແມ່ນ. ໃຜອັນຊື້ດິນໃຫ້ນີ້ຊັ້ນນະ? ແມ່ລິນ. ຫັ້ນເນາະ. ໃຜຈະເຮັດເຮືອນໃຫ້? ແມ່ລິນ. ອັນນີ້ ເພິ່ນຍັງຮູ້ແລ້ວເດ້ຫັ້ນເນາະ. ແມ່ນ. ສະແດງວ່າ ນັບຕັ້ງແຕ່ດິນ ແລ້ວກະເຮືອນຊານ ຈັກຕັດຫຍ້າຕັດຫຍ້າ ໄມ້ ໂທລະສັບ ອັນຈັກຕັດໄມ້ ໂທລະສັບທີ່ເຈົ້າໃຊ້ຊຸມື້ນີ້ ກໍຄືແມ່ເພິ່ນເບິດ. ທັງເງິນຝາກເຈົ້າໃຫ້ກັບມາຕຸ້ຍພີດຽວນີ້ກໍແມ່ນເພິ່ນເບິດ. ເພິ່ນມາຢ້ຽມ ສົ່ງໃຫ້ເຈົ້າໄປແບບມີຊີວິດ ກັບມາມີຊີວິດໃໝ່ປົກກະຕິ. ສະບາຍ ເຈົ້າກໍຄິດຢາກໃຫ້ແມ່ລິນມາຢ້ຽມອີກຢູ່ບໍ່ນີ້? ສະບາຍ ລາວຍັງບໍ່ເຫັນໃດແມ່ລິນມາ. ເວົ້າໄປ. ສະບາຍຍັງຢູ່ພຸ້ນໃດ ໄອ້ເທີດໃດ. ແມ່ນຢູ່ ວ່າເພິ່ນເຄີຍເຫັນໜ້າແລ້ວ. ລາວມາຢ້ຽມຢູ່. ອ້າວ ລຸງນິດ. ໂອ້ ໄປຍັງ? ລໍເບິ່ງງົວກ່ອນ ຍາມລົງນາເຂົາ. ເອີ ຕອນນັ້ນລາວຍັງອັນນັ້ນຢູ່ ລາວເຫັນຢູ່ໃນ ໂອເຄ ສູນກະເນາະ ສະບາຍ. ໄມ້ຫຍັງເພິ່ນຕັດມານີ້? ໄມ້ກະເລົາ ເພິ່ນຊິເອົາໄປຈຸດຖ່ານຈັກວ່າ. ໄມ້ກະເລົາບໍ່? ບໍ່ແມ່ນໄມ້ງວງຊ້າງບໍ່? ບໍ່ ບໍ່. ລ້ຽງງົວ. ຖາມຕົງໆອີກຄັ້ງໜຶ່ງ ຢາກໃຫ້ມາຢູ່ບໍ່ ແມ່ລິນນີ້ມາຢ້ຽມເຈົ້ານະ? ຢາກເຫັນລາວຢູ່ບໍ່? ຖືວ່າລາວກໍຍັງບໍ່ໄດ້ລືມບຸນຄຸນເນາະ. ແມ່ນ. ລາວໃຈດີໄດ໋ເນາະ. ແມ່ນ. ຕອນນັ້ນລາວມາ ເຫັນວ່າຕິດເພດານໃນເຮືອນນີ້ ລາວເອົາຄົນຈາກຕ່າງປະເທດພຸ້ນມາເຮັດໃຫ້ເຈົ້າ. ເພິ່ນສ້ອມແຊມໃຫ້ໝົດ. ເຈົ້າບໍ່ຢູ່ຊື່ເນາະ. ແມ່ນ. ກະເລື່ອງເຮືອນຊານກະຄືກັນ ເພິ່ນກະຕິດຕາມເບິ່ງອາການເຈົ້າ. ຕອນນັ້ນ ກ່ອນ ຝົນຕົກແຮງ ເວົ້າອີ່ຫຼີກັບໃຜມາ ບ່າວຈ້ອຍບໍ? ບ່າວຄຳໄພ. ເອົາ ກວາດ ເຫັນເຈົ້າກວາດແຂ່ງເພິ່ນ ກວາດຂີ້ເຫຍື້ອຢູ່ຕອນນະ ຈື່ໄດ້ບໍ່? ບໍ່. ຈື່ບໍ່ໄດ້ຊ້ຳ. ຈຳບໍ່ໄດ້ແລ້ວ ບາງວັນ ບາງ ສະບາຍ ບາງອັນບາງສິ່ງ. ຢ່າອັນຮ້າຍເດີ ຊິຖາມຕົງໆເດີ. ຄູ່ມື້ນີ້ອາບຢູ່ບໍ່ນ້ຳນີ້? ອາບ. ອາບຢູ່ບໍ່? ອາບ. ຄືບໍ່ເຫັນອັນກະເຕາະຊິບອກຊິບູຊັ້ນດອກ. ມີຢູ່ບໍ່ ສະບອກສະບູ? ອັນນີ້ຢູ່ໃນຖັງລົດໄຖນະ. ໂອ້ ໃສ່ແກັດລົດໄຖໄວ້. ໂອ້ ເຈົ້າພາກັນອັນນັ້ນເນາະ ໜ້າຊິພາກັນຖາງແຖວອັນບ່ອນອາບນ້ຳໃນສ້າງຫັ້ນນະ. ແລ້ວເຮັດຮ້ານໄວ້ ເອົາໄມ້ເຮັດຮ້ານຈັກ ໄວ້ບ່ອນ ເອົານຳຄົນ ເອົາ ບໍ່ໄດ້ເອົານຳຊ້າງ. ເອົານຳຄົນ ກະຖັງໄປໃສກະຖັງ? ໂອ້ ເອີຍ ອາບນ້ຳຝົນ ສຸດຍອດອີ່ຫຼີເນາະ. ມີແຕ່ວ່າມື້ໜ້າຈັ່ງຊິຊື້ລາບງົວເຂົ້າມາລາບເນາະ. ແມ່ນ. ຄັນມີເງິນ ຊິໄດ້ໂທຫາເຈົ້າເນາະ. ນັດກັນ ນັດກັນເຂົ້າມາລາບ ແລ້ວກໍໄປ ພໍ່ແພດຊິຊື້ບໍ່? ເບິ່ງບັນຍາກາດ ບໍ່ ພໍ່ແພດ ດີບໍ່ໄດ້ ຄັນສົມມຸດວ່າ ເບິ່ງກ່ອນເນາະ ລາບກິນຢູ່ເຮືອນ ອັນ ປ້າວອນໄດ້ກິນບໍ່ແບບນັ້ນກໍໄດ້ ເພາະວ່າຢູ່ຫັ້ນກໍນ້ອຍຄົນໄດ໋ ດຽວນີ້ມີແຕ່ອ້າຍນາຍກັບພໍ່ລາວເທົ່ານັ້ນເນາະ. ແມ່ນ. ເຫງົາໄດ໋ລາວກໍໄດ້ ອີ່ຕົນຄືຫຍັງນີ້. ໄປກິນຢູ່ບໍ່? ໄອ້ເທີດຊິໄປຢູ່ບໍ່? ເຮືອນກໍໃຫຍ່ເດ້. ບໍ່ໄປດອກໄອ້ເທີດ. ໄອ້ເທີດຄືຊິບໍ່ໄປເນາະ. ເປັນຫຍັງລາວ? ໄປ ຊິໄປ ບໍ່ສູ້ໜ້າຄົນບໍ່? ຄືກີ້ນີ້ແຫຼະ ລາວຍັງໂຕນແລ່ນໜີເຫັນແຕ່ຂ້ອຍມາເນາະ. ລາວຍັງກົວ. ໄອ້ເທີດລາວຄົນບໍ່ສູ້ໜ້າຄົນ ບໍ່ໃຫ້ຮ້າຍລາວເດີພີ່ນ້ອງເນາະ. ລາວໂຕນແລ່ນໜີ ລາວມຸນມັດ ມາຖາມນັ້ນຖາມນີ້ເນາະ. ປົກກະຕິລາວໄດ໋ ຄົນມັນມຸນມັດເນາະ. ຄືຂ້ອຍກັບພໍ່ແພດໄປຫາລາງເທື່ອຂ້ອຍແລ່ນໜີ. ເຈົ້າຢ່າໄປຫາຂ້ອຍເດີພໍ່ແພດ. ນີ້ແຫຼະພີ່ນ້ອງເອີຍ ມາຫາສາວໃບກໍລາວເຫງົາ ບໍ່ແມ່ນຫຍັງດອກ ລາວຢູ່ຜູ້ດຽວ ໝູ່ຄູ່ບໍ່ມີຈັກຄົນເບິດໃນບ້ານນີ້ ຄູ່ມື້ນີ້ເນາະ. ພໍໄດ້ອ້າຍເທີດເປັນໝູ່ ບັດໄປມື້ໜຶ່ງສອງມື້ຈັ່ງມານຳລາວ. ເຈົ້າບໍ່ຢ້ານບໍ່ນອນຜູ້ດຽວສາວໃບ? ຢ້ານຫັ້ນແຫຼະເນາະ. ຫາກອົດເອົາບໍ່? ຄົນໃນນີ້ກໍບໍ່ໄດ້ນອນ. ເຮັດຈັ່ງໃດ? ລັອກປະຕູໄວ້ບໍ່? ບໍ່ໄດ້ລັອກ. ເອົ້າ ມັນບໍ່ມີກອນລັອກບໍ່? ບໍ່. ມີຊ່າງວ່າທາງໃນຫັ້ນໃດ. ຄູ່ມື້ນີ້ອັນ ລືມຊື່ແລ້ວເນາະ ລືມຊື່ທ້າວແມນແລ້ວຄູ່ມື້ ຕະກີ້ແມນ ແມນ ແມນ ກ່ອນຊິເຂົ້າໄປບຳບັດນະ. ເອີ ແມ່ນ. ຄູ່ມື້ນີ້ ເພາະວ່າລາວມີສະຕິກັບຄືນມາແລ້ວເດ້. ແມ່ນ ບາງສິ່ງບາງຢ່າງລາວກໍ ມັນບໍ່ຄວນເວົ້າ ລາວກໍບໍ່ເວົ້າ ບາງທີລາວກໍຈຳໄດ້ຢູ່ ແຕ່ລາວບໍ່ເວົ້າແບບນີ້ນະ. ນັ້ນແຫຼະຈັ່ງວ່າ ແມ່ນບໍ່? ສຸດຍອດແລ້ວເນາະ ສຸດຍອດແຮງສາວໃບ. ປ້າຍັງຢູ່ຂ້າງບ້ານ ປ້າສອນ. ອັນນີ້ລາວຍັງຈຳໄດ້ຢູ່ ຈຳໄດ້ເບິດ ຈຳໄດ້ໝົດ ແຕ່ວ່າລາວບໍ່ເວົ້າຊື່ໆ ບາງສິ່ງບາງຢ່າງ ມັນແບບວ່າສະຕິຄືນມາແລ້ວເດ້. ແມ່ນ ສະຕິຄືນມາແລ້ວ ອັນໃດຄວນເວົ້າ ອັນໃດບໍ່ຄວນເວົ້າ ເຮົາຄິດກ່ອນຈັ່ງເວົ້າເນາະ. ທາງດ້ານສາວໃບ ລາວກັບມາແລ້ວຍັງບໍ່ທັນໄດ້ໄປຫາໜໍ່ໄມ້ໜໍ່ຫຍັງໄດ໋ນີ້ເນາະ. ແຕ່ເກົ່າລາວໄປໂລດເດ້ແຖວຫ້ອງນີ້ ບ່ອນໄອ້ເທີຊາປານີ້. ດຽວນີ້ລາວຍັງບໍ່ໄດ້ໄປພີ່ນ້ອງເອີຍເນາະ. ອາການກໍເລີ່ມດີຂຶ້ນເລື້ອຍໆ ການເວົ້າການຈາກໍເວົ້າເກັ່ງຂຶ້ນກວ່າຕອນທີ່ອອກມາໃໝ່. ຕອນທີ່ອອກມາໃໝ່ນີ້ ລາວອາດຍັງຊິຖາມຄຳຕອບຄຳແດ່ ແຕ່ຕອນນີ້ກໍໄຄຂຶ້ນກວ່າເກົ່າເນາະພີ່ນ້ອງເອີຍ. ອ້າຍເລື່ອງໃດ? ບໍ່ມີຫຍັງ ບໍ່ເດີ ດຽວຂ້ອຍຊິອອກມາຢູ່ນີ້ກ່ອນ. ເບິ່ງນາທີແມ່ນບໍ່? ແມ່ນ. ໄປໆ ມາໂອຊວນລາວນີ້. ໄປໃສ? ມັນຂ້າງລະ ມາຊາຍ. ຍັງ ຂ້ອຍຍັງບໍ່ໄດ້ຮອດຊະໃດ. ເອົາ ໂອເຄພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ບໍ່ມີຫຍັງຫຼາຍ ຊ່ຳນີ້ນີ້ບໍ່ໄດ້ນະ. ແມ່ນ ຄືຂໍຕົວຈົບຄລິບໄປກ່ອນ ຈັ່ງໃດກໍໄດ້. ສະບາຍ ດຽວເບິ່ງພໍ່ແພດມັນໆ ມີແຕ່ວ່າບໍ່ມີຫຍັງຫຼາຍເນາະ. ເຮົາກໍດຽວເບິ່ງເບິດທຸກຄົນຫັ້ນແຫຼະເນາະ ສະບາຍເນາະ. ເອົ້າ ວ່າບໍ່ມີຫຍັງຫຼາຍ ກໍບໍ່ມີຫຍັງຫຼາຍ ກໍຄືເຮົາມານັ່ງໂອ້ນັ່ງລົມກັນ ປະມານນີ້ແຫຼະພີ່ນ້ອງເອີຍເນາະ. ຖາມຂ່າວຄາວ ຫຼິ້ນຫົວກັນໄປ. ຢາກໃຫ້ໄທອ້າຍມາຢູ່ບໍ່? ຢາກໃຫ້ມາຢູ່ເນາະ ມັນຈັ່ງມ່ວນເນາະ ຈັ່ງມ່ວນຈັ່ງຊື່ນ ມີຜູ້ປາກຜູ້ເວົ້າ. ຖ້າວ່າໄທອ້າຍບໍ່ມານີ້ ເຈົ້າເຮັດຫຍັງຢູ່? ນອນ. ນອນ. ໄອ້ເທີດລາວກໍໄປຫາຢູ່ຫາກິນບໍ່? ຫາຮັບຈ້າງ ລາວໄປກໍຢ່າລາວ ກໍຢ່າຕິລາວ ລາວໄປກໍພໍໄດ້ເງິນຊື້ເງິນໃຊ້. ເອົາ ໂອເຄພີ່ນ້ອງເອີຍ ຄລິບນີ້ກໍຊິຂໍຕົວຈົບຄລິບກ່ອນເດີ. ຈັ່ງໃດກໍຝາກກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ສາວໃບແດ່ເດີພີ່ນ້ອງເອີຍເນາະ. ເອົາ ສູ້ໆ ສະບາຍດີ. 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 ນະ ບ່າວຈ້ອຍສຳພາດໃຫ້ມັນຈົບຄລິບເລີຍເຈົ້ານະ. ເອົາ ຂ້ອຍຊິຈົບເລີຍ. ເຈົ້າໄດ້ໄໝ? ຜູ້ໃດຊິຈົບກໍໄດ້. ເນາະ ສະບາຍ. ຄຽດບໍ່ເຈົ້ານະ? ຄຽດເລື່ອງໃດນີ້ ບໍ່ສະບາຍ. ຄຽດເລື່ອງໃດລະ? ບໍ່ໄດ້ຄຽດບໍ່? ເປັນຈັ່ງໃດຄືຫາວນອນບໍ່ນີ້? ຢາກນອນເລີຍ. ບໍ່ໄດ້ນອນບໍ່ຄືນນີ້? ນອນຫັ້ນແຫຼະ. ນອນຄືຢາກນອນຊັ້ນ ກິນຢາບໍ່? ຍັງບໍ່ໝົດບໍ່? ຍັງ. ຍັງຈັກເມັດບາດນີ້? ຍັງຫ້າຫົກເມັດ. ຖ້າກິນຢາໝົດນີ້ຄືວ່າຢາຢາກນອນແລ້ວບາດນີ້ເນາະ. ຊິໄດ້ເມືອຢູ່ບ້ານຍ່າແລ້ວບາດນີ້. ຕອນທີ່ວ່າເພິ່ນອັນນັ້ນນະ ເຈົ້າບໍ່ໄດ້ຢູ່ບໍ່? ຕອນໃດ? ຢູ່ບ້ານຍ່ານັ້ນນະ. ບໍ່. ກວດແລ້ວບໍ່ທ່ານ? ຍັງ. ຍັງ. ຄລິບນີ້ກໍຊິໄດ້ຈົບຄລິບລົງສ່ຳນີ້ແລ້ວເດ້. ໂອ້ຍ ມີແຕ່ຄົນຈົບ ຈົບເສຍ ເດີ ສະບາຍເດີ. ສະບາຍດີ. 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 ຮ້າຍຂ້ອຍບໍ່? ຮ້າຍເລື່ອງໃດ? ມີແຕ່ຈົບ ຂ້ອຍຍັງບໍ່ໄດ້ຈົບຈັກ ເທື່ອ. ຕົວໃດໄມ້ຂ້ອຍນະ ສະບາຍ ເຈົ້າຈື່ບໍ່? ຕ້ອງຕົວນີ້ ສີຫຍັງອັນນີ້? ບໍ່ຮູ້. ສີຊົມພູ. ໄປນີ້ ຖ່າຍມັນຈົບ. ຄລິບນີ້ຂ້ອຍຊິໄດ້ຈົບຄລິບສ່ຳນີ້ເດີ ພໍ່ລູກແຝດເດີ. ໂດຍ ກິນຫຍັງອັນນະ? ກິນຂົ້ວສະບາຍບໍ່? ແມ່ນ. ເອີຍ ເຮັດໄປທົ່ວແທ້ນີ້ ກິນແຕ່ໝາກຖົ່ວສາວໃບ ພີ່ນ້ອງເອີຍ ເນາະ ສະບາຍ.